ສະບາຍດີເນາະ, ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍພີ່ນ້ອງ. ມື້ນີ້ຊິມາເວົ້າກ່ຽວກັບໄກ່ໄປຕໍ່ແລ້ວບໍ່ເຂົ້າ, ເຂົ້າມາບໍ່ຈຳ, ເຂົ້າມາບໍ່ຕີ, ມັນມີຫຍັງແດ່? ມາຟັງກັນພີ່ນ້ອງ. ໜຶ່ງ ກໍຄືໄກ່ປ່າ ເວລາມັນເຈີຄົນຫຼາຍເທື່ອເນາະ, ສອງ ຫຼືວ່າສາມເທື່ອ, ສົມມຸດວ່າເຮົາໄປຕໍ່ໄກ່ຊີ້ເນາະ, ເຮົາແບບໄປນັ່ງຢູ່ໝໍ້ໄກ່ເບາະ ຫຼືວ່ານັ່ງຢູ່ບ່ອນໃດກໍແລ້ວແຕ່, ສົມມຸດວ່າເຮົາຕໍ່ໄກ່ແລ້ວເຮົາວາງຢູ່ຫັ້ນປະມານ 5 ແມັດ 6 ແມັດ ແລ້ວແຕ່ຄົນທີ່ຈະໄປນັ່ງເນາະ. ບາງໂຕມັນກໍອ້ອມມາ ມາເຈີເຮົາທາງຫຼັງພີ້ ແລ້ວມັນກໍຕື່ນບິນໜີ, ບາງເທື່ອກໍມາທາງໜ້າຢູ່, ແຕ່ວ່າເວລາເຮົາໜຶ້ງເນາະ ເຮົາຢາກເຫັນ ເຮົາໃຈຮ້ອນ ຫຼືວ່າຈັບກ້ອງຢູ່ຊີ້ນະ, ໄກ່ປ່າມັນອາດຈະເຫັນເຮົາ, ນັ້ນເຮັດໃຫ້ໄກ່ປ່າມັນລັກ ມັນບໍ່ຍອມເຂົ້າ. ສອງ ກໍຄືເວລາເຮົາປັກຄືນເນາະ, ປັກຄືນໃຫ້ມັນຕີກັນນະ. ຫຼັງຈາກທີ່ມັນມາເນາະ, ໄກ່ບາງໂຕມັນລັກເນາະ, ມັນສັງເກດເບິ່ງເນາະ, ຖ້າມີສຽງຜິດປົກກະຕິໜ້ອຍໜຶ່ງ, ມັນໄດ້ຍິນສຽງ ຫຼືວ່າມັນເຫັນເຮົານີ້ ກະຕາກໜີເລີຍທຸກຄົນ, ເປັນແບບນັ້ນ. ແລ້ວກະສາມ ມັນຈະເຫັນຄືນເນາະ, ເຫັນຄືນທີ່ເຮົາປັກນະ, ເຫັນຄືນທີ່ເຮົາປັກ, ມັນສົງໄສເນາະ, ໄກ່ປ່າມັນຂີ້ສົງໄສ ຂີ້ລະແວງສຸດໆຢູ່ຫັ້ນແຫຼະ. ເວົ້າເລື່ອງໄກ່ປ່າເນາະ, ບາງໂຕບໍ່ຫ້າວແທ້ໆ ບໍ່ຕີເນາະ, ບໍ່ຕີ, ເຫັນຄືນນີ້ຕີກັບບິນໜີກໍມີເນາະ ແບບນີ້. ແລ້ວກະກ້ອງ ກະອີກອັນໜຶ່ງກໍຄືໂທລະສັບເຮົານີ້ແຫຼະ, ກ້ອງບາງຄົນເນາະ ໄປຕັ້ງຢູ່ໝໍ້ໆຊີ້ ໂທລະສັບນີ້ມັນເຫັນ ມັນກໍໄປໄດ້ຄືກັນພີ່ນ້ອງ, ມັນກໍຢ້ານຄືກັນເນາະ. ອັນໃດແປກໆ ສຽງໃດແປກໆ ແປກຫູແປກຕາ ມັນໄປໂລດ, ໄກ່ປ່າມັນຄວາມລັກຄວາມສະຫຼາດຢູ່ຫັ້ນໝົດ. ແລ້ວກະຂໍ້ນີ້ຂໍ້ສຳຄັນເລີຍ, ໄກ່ເຮົາຕ້ອງດີພີ່ນ້ອງ, ຕ້ອງດີເນາະ. ບໍ່ຮູ້ວ່າແມ່ນເຊື້ອໝານບໍ່ໝານບໍ່ຮູ້, ແຕ່ວ່າໄກ່ເຮົານີ້ມັນຕ້ອງມີລີລາກ່ອນ. ຄຳວ່າລີລານີ້ ໄກ່ປ່ານີ້ມັກສຸດໄດ໋ທຸກຄົນ. ໄກ່ປ່າມັກໄກ່ທີ່ວ່າ ໄກ່ຕໍ່ທີ່ວ່າຕີປີກຫັ້ນນະ, ຕີປີກແລ້ວຂັນຕອບຫັ້ນນະ. ແບບວ່າສົມມຸດວ່າໄກ່ມັນແລ່ນມາປະມານ 5 ແມັດ ຫຼືວ່າ 10 ແມັດກໍແລ້ວແຕ່ເນາະ, ຄັນໄກ່ຕໍ່ເຮົາຢູ່ພີ້ຕີປີກໃສ່ມັນນີ້ ແນ່ນອນລອຍເລີຍ, ແນວໃດກໍຕ້ອງມາ, ໄກສ່ຳໃດກໍຕ້ອງມາ. ແລ້ວກະເວລາແບບໄກ່ປ່າມິດໆເນາະ, ຄັນມັນມາປຶບ ມັນມາໄດ້ຍິນສຽງແລ້ວ, ແຕ່ວ່າມັນມາແລ້ວມັນມິດດົນໆຊີ້ແລ້ວ, ຢ່າຟ້າວໜີ ຢ່າຟ້າວປະມັນທຸກຄົນ. ຢ່າຟ້າວລຸກຂຶ້ນໄປ, ນັ່ງຖ້າຢູ່ຫັ້ນແຫຼະ, ບໍ່ໄດ້ຕໍ່ຫຼາຍຂອນກໍຢ່າ, ມັນປະຢູ່ຫັ້ນ. ບຶດໜຶ່ງມັນຫາກມາເອງທຸກຄົນ, ມັນຫາກມາເອງ. ພຽງແຕ່ໄກ່ປ່າໂຕນີ້ມັນລັກ ມັນລະແວງ, ມັນຕ້ອງຟັງ, ມັນຕ້ອງເບິ່ງກ່ອນເນາະ. ມັນຈະເປັນແບບນັ້ນເດ້ທຸກຄົນ. ບໍ່ແມ່ນວ່າມັນນັ່ງ ມັນມາ ມັນຂັນຢູ່ໝໍ້ໆນີ້ແລ້ວມັນມິດ ແລ້ວແມ່ນເຮົາຖ້າ 10 ນາທີບໍ 20 ນາທີບໍຊີ້ແລ້ວ. ບາງຄົນໃຈຮ້ອນເນາະ, ໄດ້ຍິນໂຕອື່ນຂັນນີ້ຢາກໄປໂຕອື່ນລະ, ຍ້າຍໄກ່ລະ. ທີ່ຈິງໄກ່ປ່າມັນຍັງຢູ່ຫັ້ນ, ມັນຍັງຢູ່ແຖວນັ້ນແຫຼະ, ມັນເຄຍອ້ອມແຖວນັ້ນແຫຼະ, ພຽງແຕ່ມັນລີລາ, ດຽວມັນກໍເຂົ້າມາຄືກັນເນາະ. ດີແທ້ໆແລ້ວແມ່ນຕ້ອງມີລີລາດີໆນະ ໄກ່ຕໍ່ນະ. ຕີປີກໃສ່ບົວໆໆໆຊີ້ແລ້ວ ໂອ້ຍເນາະ, ຄັກສຸດ, ມາໄວສຸດ, ໄກ່ປ່າໂຄດມັກເລີຍແບບນັ້ນນະ. ມາແບບວ່າທ້າທາຍກັນນະ, ມາແມ້ ມາແມ້ ມຶງມາແມ້, ກູຖ້າມຶງແລ້ວ, ມຶງມາແມ້ ມາໂລດຊີ້ນະ. ໂອ້ ແລ່ນມາບັກໄວ. ດຽວອາລີກັບໄປນີ້ ອາລີຈະເອົາໂຕລູກມັນໄປຖ່າຍໃຫ້ທຸກຄົນເບິ່ງເດີ, ໂຕທີ່ມັນຕີປີກດັງໆນະ, ບໍ່ເກີນ 5 ນາທີແນ່ນອນພີ່ນ້ອງ. ແລ້ວສຳລັບໄກ່ທີ່ວ່າມັນລັກໄປຕໍ່ຈັກເທື່ອກໍບໍ່ໄດ້, ແລ້ວປ່ຽນໄກ່ໃໝ່ ປ່ຽນໄກ່ຕິກໆເນາະ, ບໍ່ວ່າຈະສາມ ສີ່ ຫ້າໂຕ ມັນກໍບໍ່ມາທຸກຄົນ. ຖ້າສົມມຸດວ່າເຮົາສັງເກດເບິ່ງ ເຮົາສັງເກດເບິ່ງວ່າເນາະ, ໄກ່ປ່າເວລາມັນມາ ມັນມາຢູ່ ແຕ່ມັນບໍ່ຍອມເຂົ້າ ບໍ່ຍອມຕີເນາະ. ສົມມຸດວ່າເຮົາປັກບ່ອນນີ້ ບ່ອນມັນແປນໆໜ້ອຍໜຶ່ງເນາະ, ແລ້ວບ່ອນນີ້ມັນຈະຕຶບທຸກຄົນ. ນຶກອອກບໍ່? ຄັນຖ້າອາລີຢູ່ບ້ານນີ້ ອາລີຈະໄປຖ່າຍໃນປ່າໃຫ້ເບິ່ງເລີຍທຸກຄົນ. ສົມມຸດວ່າບ່ອນເຮົາປັກນີ້ມັນແປນເນາະ, ຄ່ອນຂ້າງແປນ ຄ່ອນຂ້າງໂລ່ງໆເນາະ. ເພາະສະນັ້ນແລ້ວ ໄກ່ປ່າບາງໂຕມັນຫວງໂຕແມ່ ມັນບໍ່ກ້າເຂົ້າ ມັນບໍ່ເຂົ້າເນາະ, ມັນຫວງໂຕແມ່. ບາງໂຕເນາະ ບ່ອນໂລ່ງໆເກີນໄປ ມັນກະຢ້ານ ມັນບໍ່ກ້າອອກມາ. ເພາະສະນັ້ນແລ້ວ ເຮົາຕ້ອງເຂົ້າໄປຫາໝໍ້ມັນໜ້ອຍໜຶ່ງ. ບໍ່ແມ່ນເຂົ້າໄປຫາໝໍ້ມັນ, ເຮົາສັງເກດເບິ່ງວ່າໄກ່ປ່າເວລາມັນມາເນາະ ມັນຈະມາລີ້ບ່ອນຕຶບໆ ບ່ອນໃດບ່ອນໜຶ່ງທຸກຄົນ. ມັນລີ້ບ່ອນຕຶບໆ ບ່ອນໃດບ່ອນໜຶ່ງ ແລ້ວມັນຂັນແຕ່ຢູ່ຫັ້ນ. ໄປຈັກເທື່ອມັນກະຢູ່ເຂົ້າ ຂັນແຕ່ຢູ່ບ່ອນເກົ່າ ບ່ອນຕຶບຫັ້ນ. ເພາະສະນັ້ນແລ້ວ ເຮົາຕ້ອງສັງເກດເບິ່ງເນາະ ແລ້ວກະເຂົ້າໄປເຂດໝໍ້ໆ ເຂດທີ່ມັນເຄີຍມາຮອດມານັ້ນແຫຼະ. ເຮົາກໍໄປຕໍ່ແຖວນັ້ນ ໄປປັກແຖວນັ້ນເລີຍ. ຫຼືວ່າຄັນຖ້າໄກ່ທີ່ມັນລັກແທ້ໆ ຕໍ່ແນວໃດມັນກໍບໍ່ຕີ ຕໍ່ແນວໃດມັນກໍບໍ່ເຂົ້າຈຳ. ມີແຕ່ໂປ່ງລ່າງຢ່າງດຽວ ໂປ່ງລ່າງຢ່າງດຽວເນາະ. ງາມກະຢ່າ ຄັນມ່ວນກະແຕ້ມເນາະ. ຖ້າເຮົາແບບວ່າໄປຫຼາຍເທື່ອກະເມື່ອຍເດ້ ກະໂປ່ງລ່າງມັນເລີຍກະໄດ້ຄືກັນເນາະ. ອັນນີ້ແບບມາເວົ້າແບບຫຼາຍຄົນຖາມວ່າເປັນຫຍັງມັນຄືບໍ່ຕີ ແລ້ວອາລີກະງົງເດ້ວ່າມັນຄືບໍ່ຕີ ທັງໆທີ່ມັນມາອ້ອມມານັ້ນ ໜຶ່ງມາແລ້ວແມ່ນໄກ່ເຮົາ ເອົາຕົວຢ່າງໄກ່ອາລີໂຕນ້ອຍໆທີ່ມັນຕີໄກ່ປ່າບໍ່ແພ້ ແລ້ວໄປຕໍ່ລອບທີສອງມາແລ້ວມັນບໍ່ຕີ ອັນນັ້ນຄືເຮົາຮູ້ເລີຍວ່າສາເຫດມັນເປັນຍ້ອນຫຍັງ ຍ້ອນວ່າໄກ່ອາລີມັນໝົດແລ້ວ ມັນບໍ່ສູ້ໄກ່ແລ້ວ ມັນບໍ່ມີລີລາຫຍັງເລີຍ ມັນຢືນຈຶ່ງແບບນີ້ລ້າໆ. ຄັນຖ້າສົມມຸດວ່າແມ່ນຄົນເຮົາຊີ້ ຄັນແມ່ນຄົນເຮົາຊີ້ ຄັນສົມມຸດວ່າເຂົາຊິມາຕີເຮົາເນາະ ເຮົາວ່າ ໂອ້ ເຮົາຍອມແລ້ວ ເຮົາຍອມແລ້ວ ເຮົາບໍ່ເອົາແລ້ວ ເຮົາບໍ່ຕີແລ້ວຊີ້ ເຂົາກໍບໍ່ຕີເຮົາ ກະຊິແມ່ນປະມານນັ້ນແຫຼະ. ແລ້ວມື້ນັ້ນເນາະ ອາລີຊິເວົ້າ ທັງໆທີ່ມັນມາ ໄລຍະມັນຢູ່ແຕ່ແມັດດຽວ ແມັດດຽວຊື່ໆນະ. ປົກກະຕິນີ້ໄກ່ປ່າຢູ່ບັກໄກໆ ມື້ທຳອິດທີ່ອາລີໄປຕໍ່ນະ ຢູ່ບັກໄກໆເນາະ ມັນຂັນແຕ່ສີ່ຫ້າບາດໜຶ່ງ ໄກ່ປ່າຕອບ ຫຼັງຈາກທີ່ມັນຕອບປຶບ ມັນກໍລົງມາຮອດເລີຍ. ແລ້ວຫຼັງຈາກນັ້ນໄກ່ອາລີກໍຕີປີກເນາະ ຕີປີກແລ້ວເຮັດແບບຍຶກຍັກ ຍຶກຍັກແບບນີ້ນະ ເຮັດແບບ ມຶງມາໂລດ ມຶງມາໂລດ ມຶງມາແມ້ ຊີ້ນະ. ແລ້ວໄກ່ປ່າມັນກໍແລ່ນມາຕີເລີຍເນາະ. ແລ້ວຫຼັງຈາກທີສອງ ຄລິບທີສອງກໍຄືມັນຢືນແບບນີ້ ຢ່າຕີກູເລີຍ ມຶງຢ່າຕີກູເລີຍ ຊີ້ນະ. ມັນກໍບໍ່ຕີເນາະ ລີລາ ມັນບໍ່ມີລີລາກໍບໍ່ຄັກຄືກັນພີ່ນ້ອງ ມັນເປັນແບບນັ້ນ ມັນຕ້ອງມີລີລາແຫຼະເນາະ. ຄືພໍ່ມັນນີ້ລອຍສຸດ ພໍ່ມັນລອຍສຸດ ບໍ່ວ່າຈະຢູ່ເທິງຄອນ ບໍ່ວ່າຈະຢູ່ໜ້າດິນ ຕີປີກໃສ່ ໂອ້ ໄກ່ປ່ານີ້ ຄະແນນແຕ່ວ່າຂັນຕອບແລ້ວແມ່ນໝົດສິດເລີຍ ໝົດສິດມີຊີວິດເລີຍ. ກະມີນ້ອງໆມາຖາມອີກຕື່ມວ່າ ຕໍ່ໂປ່ງລ່າງເນາະ ຕໍ່ໂປ່ງລ່າງນີ້ເຮົາຈະນັ່ງໄລຍະໃດ ແບບວ່າວາງໄກ່ຕໍ່ບ່ອນໃດ ແລ້ວເຮົາຈະໄປນັ່ງຈັກແມັດຈັກແມັດ. ອັນນີ້ເຮົາແບບວ່າ ເຮົາຕ້ອງມີຄວາມໝັ້ນໃຈ ແລ້ວກໍຄວາມແບບວ່າເຊື່ອຖືໃນອາວຸດຂອງເຮົາ. ຖ້າເຮົາຄິດວ່າໄລຍະນີ້ ສົມມຸດວ່າບາງຄົນນີ້ກໍຍິງໄກ ບາງຄົນກໍຍິງມໍເນາະ ແຕ່ສຳລັບອາລີນີ້ເອົາຄວາມໝັ້ນໃຈດີກວ່າ. ອາລີຍິງມໍທຸກຄົນ ບໍ່ໄດ້ນັ່ງໄກ. ອາລີກໍໃສ່ຊຸດໂຕທີ່ອາລີເອົາໄປນັ້ນແຫຼະ ຊຸດລາຍພາງແຫຼະ ໃສ່ຊຸດໂຕນັ້ນ ນັ່ງ ເວລາເຮົານັ່ງໂປ່ງລ່າງນະ ບໍ່ຖ້ານັ່ງໄກທຸກຄົນ. ເຮັດແນວໃດກໍໄດ້ ຍ່ອງບ່ອນໃດກໍໄດ້ ຂໍພຽງແຕ່ມັນຫວິດຫົວເຮົາ ບ່ອນທີ່ວ່າເຮົາຈະຍື້ໄກ່ເອົາມາໃສ່ຊອງ ເວລາເຮົາຊິກັບບ້ານນະ ໃຫ້ມັນເຖິງ ໃຫ້ມັນພໍດີທຸກຄົນ ແຕ່ໃຫ້ມັນຫວິດຫົວເຮົາເທົ່ານັ້ນພໍ. ແລ້ວເຮົານັ່ງ ບໍ່ຖ້ານັ່ງໄກ ນັ່ງໂປ່ງລ່າງນີ້ນະ. ສົມມຸດວ່າໄກ່ປ່າເນາະ ມັນມາຊີ້ ມັນມາແຕ່ໄກຢູ່ແລ້ວ ມັນແນ່ນອນມັນບໍ່ໄດ້ຢູ່ແຖວມໍນີ້ດອກ. ຄັນຢູ່ແຖວມໍນີ້ ເຮົາຍ່າງໄປມັນໄດ້ຍິນ ມັນບໍ່ເຂົ້າຢູ່ແລ້ວ ແບບນັ້ນນະ. ເພາະສະນັ້ນເຮົານັ່ງມໍເນາະ ເວລາໄກ່ມາໄລຍະໃດໄລຍະໜຶ່ງ ແນ່ນອນມັນຕ້ອງເບິ່ງໄກ່ເຮົາ ແນວໃດມັນຕ້ອງເຂົ້າມາຫາໄກ່ເຮົາ. ປະມານເຮົາຄິດວ່າເຮົາຊິໂປ່ງລ່າງແລ້ວມັນຖືກນະ ເອົາຕອນນັ້ນເລີຍ. ແລ້ວກໍທີ່ສຳຄັນທຸກຄົນ ເວລາໄກ່ມັນຢຸດຈຶ່ງແບບນີ້ແລ້ວ ຄັນສົມມຸດວ່າໄລຍະທີ່ເຮົາຍັງບໍ່ສາມາດໂປ່ງລ່າງໄດ້ນະ ບາງຄົນບໍ່ຮູ້ວ່າໂປ່ງລ່າງມັນຫຍັງ ຄືເຮົາຍິງໄປນະ. ສົມມຸດມັນຍ່າງມາເນາະ ໄລຍະທີ່ເຮົາຍັງບໍ່ສາມາດໂປ່ງລ່າງໄດ້ມັນເທື່ອ ເຮົາກໍປະມັນກ່ອນ ແຕ່ເຮົາຢ່າໜຶ້ງ ບໍ່ຕ້ອງໜຶ້ງ ນັ່ງສະມາທິເລີຍແຫຼະ ນັ່ງມິດ. ຄັນໄກ່ມັນຢຸດຈຶ່ງນີ້ ໜຶ້ງປຶບ ເຫັນປັບເລີຍ ເຫັນປັບເລີຍ. ມັນຢຸດຈຶ່ງນະ ມັນເບິ່ງເນາະ ມັນເບິ່ງຄວາມແບບປອດໄພຂອງມັນແຫຼະ ຈົນກວ່າມັນໜຶ້ງ. ຫຼັງຈາກມັນໜຶ້ງແລ້ວ ເຮົາຊິຕ່າວ ເຮົາຊິຕ່າວກໍໄດ້ ແຕ່ບ່ອນເຮົາຊິນັ່ງນະ ເຮົາຕ້ອງປັດໃຫ້ມັນກ້ຽງ ເພື່ອບໍ່ໃຫ້ຍາມນີ້ ບັດຍາມໃບໄມ້ແຫ້ງເນາະ ມັນຈະນັ່ງແລ້ວກອບແກບກອບແກບ ເຮົາຕ້ອງປັດໃຫ້ມັນກ້ຽງ. ທຳອິດນະ ເຮົາຕ້ອງປັດໃຫ້ມັນກ້ຽງກ່ອນເນາະ ກ່ອນທີ່ເຮົາຈະໄປວາງໄກ່ແລ້ວມານັ່ງເນາະ ບໍ່ແມ່ນວ່າເອົາໄກ່ໄປວາງແລ້ວມາປັດເດ້. ເພາະສະນັ້ນແລ້ວ ບາງເທື່ອໄກ່ມັນບິນມາເນາະ ມັນຫ້າວແຮງເນາະ ມັນມາໄວກ່ອນກຳນົດທີ່ເຮົາຄິດໄວ້. ເພາະສະນັ້ນເຮົາຕ້ອງປັດໃຫ້ມັນລຽບຮ້ອຍກ່ອນ ແລ້ວມັນມານັ່ງເນາະ. ບັດນີ້ມັນມາ ແລະ ຖ້າມັນຍ່າງແລ້ວເຮົາໜຶ້ງຕໍ່ແຮງນະ ຄັນມັນຍ່າງແລ້ວເຮົາໜຶ້ງ ເຮົາໜຶ້ງໄດ້ ເຮົາພິກຕົວໄດ້ ເຮົາກຽມໄດ້ ເຮົາຍົກຂຶ້ນໄດ້ແນວນີ້. ຫຼັງຈາກທີ່ກະວ່າໄລຍະນີ້ເໝາະສົມແລ້ວ ກະຈົກໂທລະສັບອອກມາ ໂທຫາພໍ່ ກຽມເຄື່ອງໄວ້ໂລດ ແລ້ວຫຼັງຈາກນັ້ນກໍເກາະເລີຍ ເກາະເລີຍ ລຽບຮ້ອຍເລີຍ. ແບບນີ້ເນາະ ມັນຈຶ່ງເຮັດໃຫ້ບໍ່ພາດ. ແລ້ວທີ່ສຳຄັນທຸກຄົນ ຢ່າໃຈຮ້ອນເດັດຂາດ. ເຫັນວ່າມັນວຽນໄປວຽນມາ ມັນໜຶ້ງໄປໜຶ້ງມານີ້ ຍິງຕອນນັ້ນແຫຼະ ຢ່າໄປເຮັດ. ໃຫ້ມັນຢຸດຈຶ່ງໄລຍະທີ່ເຮົາຈະປົງລ່າງໄດ້ ແລ້ວມັນງັບຕອນນັ້ນ. ແລ້ວຫຼັງຈາກທີ່ມັນມາແລ້ວເນາະ ງັບ ຫຼືວ່າຕອນທີ່ມັນແບບຫັນຫຼັງໃສ່ເຮົາ ຢ່າໄປປົງລ່າງເດັດຂາດ ບໍ່ໄດ້ສັນມັນ. ຢ່າໄປປົງລ່າງເນາະ ມັນຫັນຫຼັງ ຫຼືວ່າຈັງຫວະທີ່ມັນບໍ່ດີນະ ຈັງຫວະທີ່ມັນໜຶ້ງບໍ ທີ່ມັນແບບແນວໃດກໍແລ້ວແຕ່ນະ ເຮົາຕໍ່ໄກ່ນະ ເຮົາຕ້ອງຮູ້ຢູ່ແລ້ວວ່າເຮົາຊິຍິງແນວໃດຈຶ່ງຈະໄດ້ມັນ ແບບນີ້. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຖ້າຢາກຮູ້ອັນໃດ ຫຼືວ່າປະສົບການຂອງຜູ້ໃດເປັນອັນໃດ ກໍຢ່າລືມຄອມເມັນ ແລ້ວກໍກົດໄລກົດແຊເນາະ ຫຼືວ່າບໍ່ກົດແຊກໍໄດ້ເນາະ ຢ້ານຄົນອື່ນເຫັນ ຢ່າໄປແບ່ງປັນຄວາມຮູ້ເຂົາເຈົ້າ ມີແຕ່ກົດຕິດຕາມແລ້ວກໍແລ້ວເນາະ. ຂໍຂອບໃຈ ສະບາຍດີເນາະ. ດຽວຄລິບໜ້າມາເຈີກັນໃໝ່ເນາະ. ຄລິບໜ້າຢາກຮູ້ຄລິບແບບໃດກໍຢ່າລືມຄອມເມັນກັນເຂົ້າມາພີ່ນ້ອງເນາະ. ຢາກຮູ້ແນວໃດ ຢາກຟັງແນວໃດ ສົງໄສຕົວໃດ ແລ້ວກໍຄອມເມັນກັນເຂົ້າມາ.